ເພິ່ນຊິເຮັດກວ້າງເທົ່າໃດ ຍາວເທົ່າໃດນ້ອງຫຼ້າ ອັນເຮືອນເຈົ້ານີ້? ຂ້ອຍຍັງບໍ່ຮູ້ ແຕ່ທີ່ຄ່າວໆໄດ້ຍິນເຂົາເຈົ້າບອກວ່າ ສ່ຳເຮືອນນ້ອງໃຈດີ. ໂອ້ ສ່ຳເຮືອນໃຈດີ. ສ່ຳເຮືອນໃຈດີນີ້ກະ 6 ຄູນ 7. ໂດຍ. ກະພໍດີງາມຫັ້ນແຫຼະພີ່ນ້ອງເອີຍ ເວົ້າງ່າຍຊະ. ໂດຍ. ແຕ່ວ່າບອກໃຫ້ເພິ່ນເຮັດສູງກວ່າເຮືອນໃຈດີແດ່ໜ້ອຍໜຶ່ງ. ຊິສູງໄດ້ແນວໃດ? ເອີເນາະ ຕີນເສົາເຕ້ຍເນາະ. ແມ່ນ. ເອີວ່າ ຕີນເສົາເພິ່ນເອົາມານ້ອຍອີ່ຫຼີພີ່ນ້ອງເອີຍ ບໍ່ຄືສ່ຳ ຄັນສ່ຳຕີນເສົານ້ອງລ້ຽງນີ້ຄືຊິຄັກຢູ່. ໂດຍ. ບໍ່ ສົມມຸດວ່າເຮົາເຮັດສູງໄວ້ແລ້ວນະ ປັອບ ຄືມື້ໜ້າຫ້າຫົກໄປແຫຼະ ເຮົາຫາເງິນໄດ້ແລ້ວ ເຮົາຊື້ບລັອກຊື້ຫຍັງມາກໍ່ພື້ນມັນອີກແມ່ນບໍ່ນາງ? ກໍ່ພື້ນມັນອີກແລ້ວເຮົານອນຂ້າງລ່າງກໍໄດ້ນະ. ແມ່ນ ແບບຄົນຢູ່ເຮືອນຂ້ອຍຫຼາຍເນາະ. ແບບວ່າເຮົາເຮັດສູງໄວ້ກ່ອນຊີ້ນະ ເຮັດສູງໄວ້ກ່ອນແລ້ວແບບວ່າ ຄືກໍ່ພື້ນແລ້ວເຮົາກັ້ນຫ້ອງຢູ່ຂ້າງລ່າງກໍໄດ້. ໂດຍ. ນອນທາງເທິງກໍໄດ້ຊີ້ນະ. ໂດຍ. ເຮືອນເຈົ້າມັນຫຼາຍຄົນເດ້. ໂດຍ. ແຕ່ວ່າສົມມຸດວ່ານີ້ນະ ຄັນວ່າເຮັດມັນເຕ້ຍໆຄືເຮືອນໃຈດີນະ ມັນກໍ່ແລ້ວມັນບໍ່ງາມແບບນັ້ນ. ແມ່ນ. ມັນບໍ່ບິດຊົດຫົວລຸງຊ່ຳໃດ ບໍ່ໄດ້ບິດເດ້ຫົວລຸງຫະ. ໂດຍ. ເຮືອນໃຈດີນະ ພໍດີເຂົ້າມື້ນີ້ພໍດີເລີຍ. ໂດຍ. ມື້ນະ ຍ່າງກະແທກເບິ່ງແລ້ວ ມື້ນະແທກເບິ່ງແລ້ວ ພີ່ນ້ອງເອີຍ ເກືອບແຕກມື້ນັ້ນນະ. ໂດຍ. ມື້ຂຶ້ນເຮືອນໃໝ່ນ້ອງເພິ່ນມື້ນັ້ນ ໂອ້ຍ ກົ້ມເງີຍກົ້ມເງີຍຢູ່. ໂດຍ. ຢາກໄດ້ສູງກວ່າຫັ້ນບໍ່ຕົວວະ? ກະຢາກໄດ້ຄືກັນ ແຕ່ວ່າແບບໄດ້ສ່ຳນີ້ແລ້ວກະບໍ່ເປັນຫຍັງ ເຮົາກະດີໃຈແລ້ວ ແຕ່ຖ້າເປັນໄປໄດ້ກະຢາກໄດ້ສູງຄືກັນ. ໄດ້ມັນສູງແດ່ນະ ເຮົາ ຄັນສົມມຸດວ່ານັ້ນ ເຮົາກໍ່ຂຶ້ນມັນຈັ່ງນອນຂ້າງລ່າງກໍໄດ້ເນາະຫຼະເນາະ. ໂດຍ. ສະແມ່ນລຸເນາະ ມາມື້ໃດນີ້ບໍ່ໄດ້ຢູ່ຊື່ໆ ຄົວນັ້ນຈັບນີ້ຢູ່ຫັ້ນແຫຼະ. ໂອ້ຍ ໝໍນີ້ຄ່ຳມືດຕື່ນຕາ ຍັງບໍ່ໄປຫາອາບນ້ຳອາບໃນຢູ່ອັນນີ້ນະ. ເຮົາອາບໄປໃສ ຍັງກາງເວັນຢູ່ເນາະ ເຮົາບໍ່ມີບ່ອນອາບເດ້. ເອີ ເອົາ ສະບາຍດີເດີນາງເດີ ສະບາຍດີ. ໂດຍ. ເອົາ ມາຝາກ. ຂອບໃຈເດີ. ເອົ້າ ເປັນຫຍັງຄືເອົາ ຮະ? ເຮົາຢາກກິນ ແຕ່ເຮົາກິນບໍ່ໄດ້. ເອີ ຄະລຳບໍ່? ແມ່ນ. ອໍ ໂດຍ ໂດຍ ໂດຍ. ຄັນກິນມັນຜິດບໍ່ນາງ? ຜິດ. ຜິດຮີດຜີ? ບໍ່ແມ່ນ ເຮົາກິນຢາດີລົງຄາວເດ້ ແລ້ວເຮົາເອົາຢາພື້ນເມືອງເດ້. ອໍ ໂດຍ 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 ຄືເຮົາຮັກສາພາຍໃນຢູ່. ໂດຍ. ຂໍໂທດນຳເດີພີ່ນ້ອງເດີ ບໍ່ແມ່ນລະລາບລະລ່ວງດອກ ຄື ໂດຍ ນ້ອງບໍ່ສະບາຍ ນ້ອງກິນຢາພື້ນເມືອງ. ໂດຍ. ແມ່ນບໍ່ນາງ? ແມ່ນ. ຖ້າກິນສົ້ມແລ້ວມັນຊິຜິດກັນ. ແມ່ນ. ມັນຕ້ອງຄະລຳກ່ອນ. ໂດຍ. ໃຜໄປຫາບາງນີ້ນະ? ແມ່ຂ້ອຍລະ ທາງຂ້ອຍລະໄປຫາບໍ່ໄຫວເລີຍ. ເປັນຫຍັງເມື່ອຍ? ເມື່ອຍ ບໍ່ໄດ້ກິນເຂົ້າຊ້ຳ. ເອົາ ຄືບໍ່ກິນ? ກິນເຂົ້າບໍ່ແຊບເນາະ ເພາະວ່າເຮົາກິນໄດ້ແຕ່ ຄັນເຮົາປາແມ່ນບໍ່ ປາຂາວຫັ້ນ ເຮົາກິນໄດ້ແບບເຮົາປີ້ງໃຫ້ແຫ້ງພຸ້ນນະ. ອັນດຽວ ປາຂາວປີ້ງແຫ້ງ. ໂດຍ ແລ້ວກະຊີ້ນໝູ. ຊີ້ນໝູໄດ້. ຊີ້ນຫັ້ນ ພວກປະເພດຊີ້ນໄດ້ເບິດ. ພວກຊີ້ນນະໄດ້ເບິດ. ໂດຍ ແຕ່ ຊີ້ນໄກ່ ຊີ້ນໝູ ຊີ້ນນັ້ນນີ້ໄດ້ເບິດ. ໄດ້ເບິດ. ແຕ່ວ່າຄືປານິນ ປາດຸກນີ້ກິນບໍ່ໄດ້. ປານິນກິນໄດ້ ແຕ່ວ່າປາດຸກຫັ້ນບໍ່ ກິນບໍ່ໄດ້ ເພາະວ່າ ອໍ ມັນຊິຢູ່ໃນ ໂດຍ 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 ໃນດິນໃນຖ້ຳເດ້ ແມ່ນບໍ່? ອໍ ມັນຊິຂຸດເດ້. ໂອເຄ ໂອເຄ ເວົ້າງ່າຍວ່າຄືພວກອັນນີ້ນີ້ບໍ່ໄດ້ ແຕ່ວ່າປານິນນີ້ໄດ້ຢູ່. ໂດຍ. ເອີ ມີຫຼາຍຢ່າງຢູ່ບໍ່ນ້ອງຄະລຳ? ກະແມ່ນ ຫຼາຍແຮງ. ປາ ມັນຊິບໍ່ຈ່ອຍບໍ່ໂທ ບໍ່ເຮີ້ຍ ຄົນແຮງຈ່ອຍຢູ່. ເບິ່ງອັນນີ້ລົງເບິດແລ້ວ ເນາະ ເຫຼືອແຕ່ແຂ້ວບາດນີ້ພີ່ນ້ອງເອີຍ. ແຂ້ວກໍບັກຈົກໆ. ແຂ້ວບັກຈົກໆ ວ່າຊັ້ນ ລຽງສັບລາບຢູ່ບາດນີ້ ເອີຍ ປານກຳແພງວັດບາດນີ້ພີ່ນ້ອງເອີຍ. ເອີຍ ລຸງບໍ່ໄດ້ມາຫຼາຍມື້ແລ້ວ ທາງທີມງານຄືວ່າສັ່ງໄມ້ສັ່ງຕອກມາ ຍັງບໍ່ທັນໄດ້ມາຮອດບໍ່ນ້ອງນີ້ນະ? ແມ່ນ ຍັງບໍ່ທັນມາຮອດ ເພິ່ນສັ່ງແລ້ວ ແຕ່ວ່າເພິ່ນຍັງນັບຈັກຫຼືຊິພໍຫຼືວ່າບໍ່ພໍ. ໄມ້. ເອີ ໂດຍ ໂດຍ ລຸງກໍສັ່ງໃຫ້ທາງສາວກອງມີ ກໍຍັງບໍ່ທັນໄດ້ມາຄືກັນນະພີ່ນ້ອງເອີຍ. ໂດຍ ລຸງສັ່ງຍັງ? ສັ່ງແລ້ວ. ມັນບໍ່? ໄມ້ບໍ່? ໃຜຊິເອົາມັນມາເຮັດເຮືອນ? ເອົາໄມ້ຕົວະເນາະ ໄມ້ ສັ່ງໄມ້ອີ່ຫຼ້າ. ໂດຍ. ໂດຍ ຫິວເຂົ້າບໍ່? ເວົ້າຜິດເວົ້າຖືກຢູ່ໝໍນີ້. ໄດ້ຫຍັງແທ້ກິນຕອນແລງນີ້? ໜໍ່ໄມ້. ເອົາໜໍ່ໄມ້ນີ້ກິນໄດ້ບໍ່? ໂດຍ ເຮົາປອກແລ້ວ ກິນໜໍ່ໄມ້ໄປ. ຢູ່ໃສນະ? ອັນເດ. ເອີ ໂດຍ ໂດຍ ໂຕປອກແລ້ວກໍມີ. ໂດຍ. ໂອ້ ຮະ? ເຮັດຕຽງນັ່ງ. ເຮັດຕຽງນັ່ງ. ໂດຍ. ອໍ ອັນນີ້ເຂົາເອີ້ນວ່າຕຽງບໍ່ນີ້ນະ? ປ້າ ດຽວເບິ່ງໄກໆ ລຸງກໍນຶກວ່າອັນຫຍັງ ບັກອັນຂ້າມເພ ອັນວ່າແມ່ນ້ຳເຊ. ໂດຍ. ຂ້າມນ້ຳເຊ. ບັກຂ້າມນ້ຳເຊພີ່ນ້ອງເອີຍ. ໂອ້ ອາບັງ ປາໂຕ ຕຳແຈ່ວຂຶ້ນພີ່ນ້ອງເນາະ ຕຳແຈ່ວບັກພິກສົດ ຄືຊິຄັກເດ້ນີ້. ແມ່ນ ກິນໂລດ ດຽວຊິເອົາໄວ້ໃຫ້ນຳ. ໄດ້ດອກ ຄັນນີ້. ບໍ່ ນ້ອງນຸ່ງຂ້ອຍບໍ່ໄດ້ກິນດອກ ເຂົາກິນແຕ່ໜ້ອຍດຽວ ເພາະວ່າເຂົາກິນທຸກມື້ ມື້ນີ້ກໍກິນເບິດມື້ແລ້ວ. ຊີ ກິນບໍ່ໝາກສົ້ມນະ? ເພິ່ນບໍ່ໄດ້ເຫັນບໍ່ ບອກວ່ານະ. ບໍ່ໄດ້ມາຈັກມື້ເດ້ ປອບເຕັງບໍ່ໄດ້ແວະມາຫາ. ກະຫຼາຍມື້ເຕີບແລ້ວ. ຮ້ອນບໍ່ເຮີ້ຍ ອາທິດຍາມຮ້ອນນະເນາະ. ໃກ້ຊິຮອດ. ລຸງເມືອບ້ານກໍຈັກມື້ວ່າ ສາມມື້. ໂດຍ. ຂຶ້ນມາກໍສອງມື້ລະ ໄດ້ແວະມາຫານ້ອງ. ກໍພໍດີເປັນອາທິດໜຶ່ງແລ້ວ. ອາທິດໜຶ່ງແລ້ວນະເນາະ ປະມານອາທິດໜຶ່ງເນາະ. ໂດຍ. ເພາະວ່າມື້ວານມື້ກ່ອນນີ້ກໍໄປເມືອງນອງພີ່ນ້ອງເອີຍ. ເອົາໄປເມືອງນອງບໍ່? ໂດຍ ໄປອັນວ່າມອບເງິນໃຫ້ນ້ອງອີ່ຫຍັງ ນ້ອງຟຸກ ລາວຢາກຮຽນຕໍ່ ລາວບໍ່ມີເງິນຊື້ຊຸດນັກຮຽນ ກໍເລີຍໄປມອບໃຫ້ນ້ອງເພິ່ນ. ໂດຍ. ເຮືອນນີ້ເພິ່ນຊິເຮັດກວ້າງເທົ່າໃດ ຍາວເທົ່າໃດນ້ອງຫຼ້າ ອັນເຮືອນເຈົ້ານີ້? ຂ້ອຍຍັງບໍ່ຮູ້ ແຕ່ທີ່ຄ່າວໆໄດ້ຍິນເຂົາເຈົ້າບອກວ່າ ສ່ຳເຮືອນນ້ອງໃຈດີ. ໂອ້ ສ່ຳເຮືອນໃຈດີ. ສ່ຳເຮືອນໃຈດີນີ້ກະ 6 ຄູນ 7. ໂດຍ. ກະພໍດີງາມຫັ້ນແຫຼະພີ່ນ້ອງເອີຍ ເວົ້າງ່າຍຊະ. ໂດຍ. ແຕ່ວ່າບອກໃຫ້ເພິ່ນເຮັດສູງກວ່າເຮືອນໃຈດີແດ່ໜ້ອຍໜຶ່ງ. ຊິສູງໄດ້ແນວໃດ? ເອີເນາະ ຕີນເສົາເຕ້ຍເນາະ. ແມ່ນ. ເອີວ່າ ຕີນເສົາເພິ່ນເອົາມານ້ອຍອີ່ຫຼີພີ່ນ້ອງເອີຍ ບໍ່ຄືສ່ຳ ຄັນສ່ຳຕີນເສົານ້ອງລ້ຽງນີ້ຄືຊິຄັກຢູ່. ໂດຍ. ບໍ່ ສົມມຸດວ່າເຮົາເຮັດສູງໄວ້ແລ້ວນະ ປອບ ຄືມື້ໜ້າຫ້າຫົກໄປແຫຼະ ເຮົາຫາເງິນໄດ້ແລ້ວ ເຮົາຊື້ບລັອກຊື້ຫຍັງມາກໍ່ພື້ນມັນອີກແມ່ນບໍ່ນາງ? ກໍ່ພື້ນມັນອີກແລ້ວເຮົານອນຂ້າງລ່າງກໍໄດ້ນະ. ແມ່ນ ແບບຄົນຢູ່ເຮືອນຂ້ອຍຫຼາຍເນາະ. ແບບວ່າເຮົາເຮັດສູງໄວ້ກ່ອນຊີ້ນະ ເຮັດສູງໄວ້ກ່ອນແລ້ວແບບວ່າ ຄືກໍ່ພື້ນແລ້ວເຮົາກັ້ນຫ້ອງຢູ່ຂ້າງລ່າງກໍໄດ້. ໂດຍ. ນອນທາງເທິງກໍໄດ້ຊີ້ນະ. ໂດຍ. ເຮືອນເຈົ້າມັນຫຼາຍຄົນເດ້. ໂດຍ. ແຕ່ວ່າສົມມຸດວ່ານີ້ນະ ຄັນວ່າເຮັດມັນເຕ້ຍໆຄືເຮືອນໃຈດີນະ ມັນກໍ່ແລ້ວມັນບໍ່ງາມແບບນັ້ນ. ແມ່ນ. ມັນບໍ່ບິດຊົດຫົວລຸງຊ່ຳໃດ ບໍ່ໄດ້ບິດເດ້ຫົວລຸງຫະ. ໂດຍ. ເຮືອນໃຈດີນະ ພໍດີເຂົ້າມື້ນີ້ພໍດີເລີຍ. ໂດຍ. ມື້ນະ ຍ່າງກະແທກເບິ່ງແລ້ວ ມື້ນະແທກເບິ່ງແລ້ວ ພີ່ນ້ອງເອີຍ ເກືອບແຕກມື້ນັ້ນນະ. ໂດຍ. ມື້ຂຶ້ນເຮືອນໃໝ່ນ້ອງເພິ່ນມື້ນັ້ນ ໂອ້ຍ ກົ້ມເງີຍກົ້ມເງີຍຢູ່. ໂດຍ. ຢາກໄດ້ສູງກວ່າຫັ້ນບໍ່ຕົວະ? ກໍຢາກໄດ້ຄືກັນ ແຕ່ວ່າແບບໄດ້ສ່ຳນີ້ແລ້ວກໍບໍ່ເປັນຫຍັງ ເຮົາກໍດີໃຈແລ້ວ ແຕ່ຖ້າເປັນໄປໄດ້ກໍຢາກໄດ້ສູງຄືກັນ. ໄດ້ມັນສູງແດ່ນະ ເຮົາ ຄັນສົມມຸດວ່ານັ້ນ ເຮົາກໍ່ຂຶ້ນມັນຈັ່ງນອນຂ້າງລ່າງກໍໄດ້ເນາະຫຼ້າເນາະ. ໂດຍ. ເຮືອນເຈົ້າຈັກຄົນນະປອບ? ເຈັດຄົນ. ເຈັດຄົນພຸ້ນຫະ. ໂດຍ. ສົມມຸດວ່າເຮັດຫ້ອງສອງຫ້ອງນີ້ກໍ ນ້ອງຊາຍປອບນີ້ກັບນ້ອງອີກຄົນໜຶ່ງກໍນອນອີກຫ້ອງໜຶ່ງເນາະ. ໂດຍ. ຊຸເຈົ້າກໍນອນອີກຫ້ອງໜຶ່ງ ກໍ ໂອ້ ແມ່ຍິງຈັກຄົນນະປອບ? ສາມ. ແມ່ຍິງສາມ. ໂດຍ. ແມ່ເຈົ້າ ແລ້ວກໍເຈົ້າ ນ້ອງເຈົ້າ. ສີ່. ສີ່ຄົນ. ໂດຍ. ໂອ້ ສີ່ຄົນ. ນ້ອງສາມ ນ້ອງຜູ້ຊາຍສາມຄົນ. ຜູ້ຊາຍກໍສາມ ແມ່ຍິງກໍສາມບໍ? ໂດຍ. ໂອ້ ກໍໝາຍຄວາມວ່າຜູ້ຊາຍເຂົາກໍນອນລວມກັນຫ້ອງໜຶ່ງ. ໂດຍ. ແມ່ຍິງນີ້ສີ່ຄົນ ຫ້ອງໜຶ່ງ. ໂດຍ. ປາໂທ້ ພີ່ນ້ອງເອີຍ ມື້ໃດກິນແມ່ນວ່າໄດ້ໝາກຂາມມາ ຕົດໃສ່ກັນ ມັນຊິບໍ່ໂທ້ພຸ້ນບໍ? ເຮັດຫຍັງຫຼ້າຊຸມື້ນີ້ນ້ອງ? ເສຍຫຍ້າມັນ. ເສຍຫຍ້າມັນ ງາມຢູ່ບໍ່ເຮີ້ຍມັນ? ໂອ້ ມັນຢູ່ນີ້ງາມ. ງາມບໍ່? ແມ່ນ ງາມແຮງ. ໝາຍຄວາມວ່າມັນປີນີ້ນີ້ງາມແມ່ນບໍ່ນ້ອງ? ງາມ ອີກສວນນີ້ງາມ ອີກສວນໜຶ່ງແຖວເຮືອນນີ້ແຫຼະບໍ່ງາມ. ເຮັດສອງອັນຊະບໍ? ໂດຍ ສອງສາມອັນ ແຕ່ວ່າສ່ຳສອງອັນຫັ້ນແຫຼະ ເພາະວ່າບໍ່ໄດ້ກວ້າງເລີຍ. ເວົ້າງ່າຍວ່າມັນນ້ອຍ. ໂດຍ. ມັນບໍ່ຫຼາຍປານໃດ. ໂດຍ. ອີກສວນໜຶ່ງກໍກວ້າງພໍສົມຄວນຢູ່ ແຕ່ວ່າອີກສວນໜຶ່ງ ສອງສວນນີ້ຖືວ່ານ້ອຍ. ນ້ອຍ ແມ່ນ ໄດ້ປະມານສ່ຳສວນໜຶ່ງຕົງຫັ້ນ. ໂດຍ. ໂດຍ. ເວົ້າງ່າຍໆກໍຄື ຄັນຝົນດີນີ້ ມັນຊິບໍ່ຄ່ອຍງາມປານໃດແມ່ນບໍ່ນາງ? ກະງາມ ຄັນຝົນຕົກດຸຕິດກັນຫັ້ນນະ ກະບໍ່ງາມ ມັນບໍ່ ຫົວມັນຊິຕາຍເບິດ. ມັນບວມນ້ຳເນາະ. ໂດຍ. ຄືແບບວ່າໃຫ້ມັນຕົກ ຕົກແດ່ຢຸດແດ່ຊິ ຫົວມັນ ມັນຈັ່ງ ງາມ. ຫົວມັນໃຫຍ່ມັນງາມເນາະ. ແມ່ນ. ຄືມັນບໍ່ສອນປີກາຍນີ້ພີ່ນ້ອງເອີຍ ອັນນັ້ນນະ ບໍ່ສອນບ້ານສະແລວຫະ. ໂດຍ. ສວນນັ້ນລະບັກຫຼາຍ ເວລາໄປກົ້ນນະ ຫົວມັນເນົ່າເບິດເລີຍນະ. ໂດຍ. ມັນຝົນຕົກດີເດ້ປີກາຍນີ້ເນາະ. ໂດຍ. ມັນໂຕກໍເນົ່າຢູ່ບໍ່ປີກາຍນີ້? ເນົ່າ. ເນົ່າຄືກັນເນາະ. ໂດຍ. ເວົ້າງ່າຍ ຄັນວ່າຝົນປີໃດບໍ່ຄ່ອຍດີປານໃດ ກໍຄືຊິພໍໄດ້ແດ່ເນາະ. ໂດຍ. ໄມ້ນະເພິ່ນສັ່ງມາແລ້ວເນາະຫຼ້າເນາະ. ໂດຍ. ແຕ່ວ່າຍັງບໍ່ມາສົ່ງວ່າຊັ້ນວ່າ. ແມ່ນ. ສັ່ງເຈົ້າດຽວກັນແຫຼະພີ່ນ້ອງ ກັບລຸງສັ່ງມາໃຫ້ສາວກົງມີກໍໄດ້. ໂດຍ. ຊິຕັ້ງໝ່ອງໃດລະ ຄັນວ່າອັນນີ້ນະເນາະ? ຂ້ອຍຍັງບໍ່ຮູ້ຄືກັນ ຈັກຊິຕັ້ງໝ່ອງໃດດີ. ຊິຫັນໜ້າອອກໄປພີ້ບໍ່ເຮີ້ຍ ຫຼືວ່າຊິຫັນໜ້າອອກໄປທາງຄືເຮືອນເກົ່າເຈົ້າຊີ້? ຫັນໜ້າຄືກັບເຮືອນໂຕເກົ່າຫັ້ນ. ຫັນອອກໄປທາງນີ້ເນາະ? ແມ່ນ. ສາດມາເດ້. ຄັນຫັນໄປທາງນີ້ ເວລາຝົນຕົກມາ ມັນຊິມາທາງນີ້ເນາະ? ໂດຍ. ໂອ້ ຫັນອອກຄືເຮືອນຈະດີນີ້ເນາະ? ໂດຍ. ໂດຍ ໂດຍ ມີແຕ່ວ່າຕີນເສົາມັນແຫຼະເຕ້ຍຊ້ຳພີ່ນ້ອງເນາະ. ໃຜສັ່ງມາຕີນເສົາລູກລະ? ເບົາຕູນ. ເພິ່ນຊິສັ່ງຊ່ຳເຮືອນວ່າຈະດີເລີຍແຫຼະອັນນີ້ນະ. ໂດຍ. ຂອງນ້ອງລ້ຽງນະ ຈັກອາຈານລາວສັ່ງມາ ປໍ ຄັກອີ່ຫຼີນະ ພຽງແອວພຸ້ນພີ່ນ້ອງເອີຍ ແບບ ໂດຍ. ແບບສູງອີ່ຫຼີນັ້ນນະ ແບບວ່າເຮົາເຮັດເຮືອນສູງໄວ້ກ່ອນນະ ມັນໄດ້ປຽບໝ່ອງທີ່ວ່າເວລາເຮົາກໍ່ແລ້ວມັນໄດ້ຢູ່ຫຼາຍຢ່າງ. ຄືເຮືອນລຸງກັບຂ້າງລ່າງເປັນປູນ ຂ້າງບົນເປັນໄມ້. ໂດຍ. ເຮົາເຮັດກໍ່ເອົາແລ້ວກໍນອນແຕ່ນອນຂ້າງລ່າງພຸ້ນໄດ໋ ບໍ່ໄດ້ນອນເທິງໆພຸ້ນ ກໍປ່ອຍໂລ່ງ ມີແຕ່ອີ່ຫຍັງເຂົາເອີ້ນວ່າໃຍແມງມຸມພີ່ນ້ອງເອີຍ. ໂດຍ. ເກາະເຕັມຢູ່. ເຮືອນປັອບນີ້ ໂອ້ຍ ຫຼາຍຄົນຫຼາຍນີ້ ແບ່ງນອນຂ້າງລ່າງຂ້າງບົນ ມັນກໍວິດຢູ່. ໂອ້ ຍາມມື້ແລງມາກໍຈຸໄຟໃສ່ໜໍ່ໄມ້ ຄວັນກຸ້ມໆຢູ່. ຝົນຕົກໄປກ້ານຂຽດກ້ານຫຍັງຢູ່ບໍ່ປັອບໂຕ? ໄປ. ຈັບຂຽດເປັນບໍ່ໂຕກະ? ເປັນ. ເປົາຈະລະໄປ ປັງກັນເອົາ. ຖາມວ່າ ໄປໃສ? ອໍ ເປົາຈຸແນນີ້ຄືໄປໃສ? ເປົາຈຸແລະ ເປົາຈຸແລະ. ໂດຍ. ເປົາຈຸແນນີ້ນະ ເປົາຈຸແນຄືຫຍັງ? ເປົາຈຸແນມາພີ້. ອໍ ເປົາຈຸແນມາພີ້. ໂດຍ. ເປົາຈຸແລະນີ້ໄປໃສ? ແມ່ນ. ເປົາກຳນາເບ. ແມ່ນຫຍັງກະ? ບໍ່ ເພິ່ນບອກວ່າໄປກັບແມ່ນ້ອງລ້ຽງ ເຂົາກໍຢາກໃຫ້ໄປ. ແລ້ວໄປໃສນະ? ໄປ ສອນ. ແມ່ນ. ໄປສອນກຸ້ງສອນຫຍັງຊີ້ບໍ່? ແມ່ນ. ສອນຢູ່ໃສນະ? ຢູ່ນ້ຳເຊພຸ້ນນະ. ໄປແລ້ວກໍບໍ່ໄດ້ທັງເມື່ອຍພ້ອມແມ່ນບໍ່? ອັນນີ້ກໍໄດ້ຂອງກິນຢູ່ເຮືອນແລ້ວເດ້. ແຕ່ວ່າເພິ່ນເປັນແມ່ຄົນຊີ້ນະລູກ ວ່າເພິ່ນຢ້ານລູກເຕົ້າອົດຊີ້ນະ. ໂດຍ. ບາງເທື່ອສົມມຸດວ່າມີກິນຕອນແລງ ບັດມື້ເຊົ້າມາບັດບໍ່ມີກິນຊີ້ນະ. ໂດຍ. ສົມມຸດວ່າໄປແລ້ວ ຄັນວ່າມັນໄດ້ມັນໝານມາກະ ຕອນເຊົ້າມາລູກຕື່ນມາກໍຍັງແບບມີໃຫ້ລູກກິນແຫຼະ ເພິ່ນກໍດີໃຈແລ້ວ ພໍ່ແມ່ນະ. ໂດຍ. ແຕ່ບ້ານໂຕບໍ່ຄ່ອຍມີປ່າເນາະນາງເນາະ ຊຸມື້ນີ້ເນາະ. ບໍ່ຄ່ອຍມີ. ລຸງມາບ້ານເມື່ອກີ້ນີ້ ລຸງໄປຍິງອີເຫັນ ໂອ້ຍ ຢູ່ບ້ານພຸ້ນພີ່ນ້ອງເອີຍ. ໂດຍ. ຫາກິນໄດ້ຢູ່ ແຕ່ຢູ່ພີ້ນີ້ບໍ່ຄ່ອຍໄດ້ ຢູ່ພີ້ນະ. ບໍ່ມີປ່າ ບໍ່ມີພູ ບໍ່ມີຫ້ວຍ. ຫ້ວຍນະມີ ຫ້ວຍມີ. ແຕ່ຢ່າງນັ້ນເຂົາເອີ້ນວ່າປ່າໃຫຍ່ໆນີ້ບໍ່ມີເນາະນາງເນາະ. ຄັນປ່ານ້ອຍກໍບໍ່ມີ ເຖິງຊິມີກໍມີບໍ່ຫຼາຍ. ນົກໜູກໍບໍ່ຫຼາຍຊິເນາະເນາະ. ແມ່ນ. ຄືກັບເຮົາຢາກຫາແບບກະປູຊຶມບໍ່ ກະປູນ້ອຍໆຫັ້ນນະ ກໍຍັງບໍ່ມີ. ກະປູຫີນນະເນາະ. ແມ່ນ. ໂດຍ ໂດຍ ບໍ່ໄດ້ມາຫຼິ້ນນຳນ້ອງເພິ່ນຫຼາຍມື້ແລ້ວພີ່ນ້ອງ ບໍ່ໄດ້ຮູ້ເດ້ວ່ານ້ອງເພິ່ນຄະລຳນັ້ນຄະລຳນີ້. ອັນນີ້ຫາກະຄະລຳ. ອໍ ຫາກະອາທິດໜຶ່ງ. ຈັກ ເພິ່ນໃຫ້ປະມານຈັກມື້ລະ? ປະມານອາທິດໜຶ່ງ. ບໍ່ແມ່ນເນາະ ເຖິງວ່າເຮົາຄະລຳຫັ້ນນະ. ອາທິດໜຶ່ງ. ໃຫ້ຄະລຳອາທິດດຽວ. ໂດຍ ແລ້ວອີກອາທິດໜຶ່ງກໍໃຫ້ຄະລຳຢູ່ ແຕ່ກໍຄະລຳບໍ່ຫຼາຍ ເພາະວ່າ ຍົກຕົວຢ່າງແບບ ຄືປາແດກນີ້ກໍເພິ່ນຕ້ອງໃຫ້ຄະລຳຢູ່ແລ້ວເນາະ. ແມ່ນ ຄະລຳຢູ່ແລ້ວ. ປາແດກ ກະປິ ພີ່ນ້ອງເອີຍ ນ້ຳປົງນ້ຳປາ ຂອງດອງ ອີ່ຫຍັງຊີ້ເນາະ. ໂດຍ. ໝາຍຄວາມວ່າມື້ແລງນີ້ຕ້ອງໄດ້ອີ່ຫຍັງ ປັ້ນເຂົ້າຈີ່ໂຮຍເກືອໂຕນີ້ນະ. ແມ່ນ ແບບນີ້ແຫຼະ ເມື່ອວານນີ້ກໍແບບນີ້. ປັ້ນເຂົ້າຈີ່ໂຮຍເກືອເທົ່ານັ້ນເລີຍ. ໂດຍ. ແຕ່ກໍແຊບເດ້ພີ່ນ້ອງເອີຍ ຊື້ໄຂ່ໄດ້ບໍ່ ກິນໄດ້ບໍ່ໄຂ່? ບໍ່ໄດ້ເບິດ. ໂອ້ ໄຂ່ກໍບໍ່ໄດ້ ຄັນວ່າປັ້ນເຂົ້າຈີ່ທາໄຂ່ກໍຍັງຊິ ອັນນີ້ ປັ້ນເຂົ້າຈີ່ທາ ໄດ້ແຕ່ເກືອ. ໂດຍ. ມື້ນີ້ເບົາລີຂຶ້ນມາແລ້ວບໍ່? ບໍ່ເຫັນ. ບໍ່ເຫັນບໍ່? ຍັງບໍ່ເຫັນເດ້ລູກ. ໂດຍ. ບໍ່ຮູ້ວ່າລາວຂຶ້ນມາຍັງນີ້. ໂດຍ. ຄືລາວຍັງບໍ່ໄດ້ແຈ້ງໃນກຸ່ມນະ ຄືວ່າລາວແຈ້ງກຸ່ມ ແຕ່ວ່າລຸງຍັງບໍ່ທັນໄດ້ເຫັນນຳໂທລະສັບເລີຍນະ. ໂດຍ. ວ່າຊັ້ນວ່າຊີ້ເຖາະ ພີ່ນ້ອງເອີຍ ເມື່ອຍ ເມື່ອຍ ຊັກເສື້ອຜ້າ ຫາແຕ່ຕື່ນນອນກີ້ນີ້. ໂດຍ. ຊັກເສື້ອຜ້າເດ້ລູກ. ໂດຍ. ເສື້ອຜ້າກໍໂພດໂພເຕັມສອງຕະກ້າ ບໍ່ແມ່ນຫຍັງດອກ ຂີ້ຄ້ານຊັກ ແຕ່ເວລາມັນລວມກັນຫຼາຍ ຊັ້ນແຫຼະ ມັນລວມກັນຫຼາຍ. ໂດຍ. ແມ່ນຫຍັງອີກເນາະ ບັດນີ້ເນາະ. ສັນຍານບໍ່ມີເນາະ ປອບເນາະ ຢູ່ນີ້ເນາະຫຼານເນາະ. ໂດຍ. ເອົາ ເອົາແລ້ວພີ່ນ້ອງເອີຍ ນ້ອງຕ້າເພິ່ນອັດສຽງມາເລື່ອງຫຍັງວະ. ເອົາເວລາອັນວ່າໂຕຄຸຍລົມໂທລະສັບ ໂຕໄປລົມຢູ່ໃສສະນາງນີ້ນະ? ໂອ້ຍ ລົມ ໂດຍ ອ້າຍ ຍອດນີ້ເມຍອ້າຍມາເອົາລະເດີ ຈ່າຍໄປໃຫ້ເພິ່ນລະເດີ. ອໍ ໂດຍ ຂອບໃຈຫຼາຍໆນາງ. ເພິ່ນສົ່ງມາ ໂດຍ. ນຶກວ່າດຶງເງິນບໍ່ໄດ້ນະ ຕົກໃຈເບິດ. ມື້ໃດປອບເອີຍ ລຸງຊິໄດ້ມີມາແຈ້ງຂ່າວດີນຳອີ່ຫຼ້າຈັກເທື່ອແດ່ນີ້ນະ ເຮືອນເຈົ້ານີ້ແມ. ໂດຍ. ທີມງານມາແທບທຸກຄົນແລ້ວ ໄປຈັກແຈ້ງຂ່າວດີນີ້. ມີໃຜແດ່ເຮີ້ຍ ທີມງານນີ້ມາແຈ້ງຂ່າວດີໂຕນີ້? ບ່າວເພິ່ງ ບ່າວຕູນ ລຸງໜວດ. ບ່າວເພິ່ງ ບ່າວຕູນ ລຸງໜວດ. ໂດຍ. ບ່າວບຸນວັນປ່າ. ໂດຍ. ບ່າວລີ ບ່າວລີ ບ່າວຈັນ ບ່າວຈັນ ອາຈານລາວ ອາຈານລາວ ບ່າວບຸນສາລະວັນເດ້? ບ່າວບຸນສາລະວັນ ບ່າວສຽງ ບ່າວສຽງ. ໂດຍ. ຍັງເຫຼືອລຸງຜູ້ດຽວນີ້ບໍ່ ບໍ່ມີແຈ້ງດຽວນີ້ນະ. ເວົ້ານຳກັນໄດ້ປອບເອີຍ. ບ່າວໄລ ບ່າວໄລ ບ່າວໄລກໍບໍ່ມີບໍ່? ໂດຍ. ຍັງໄຄຢູ່ ຍັງມີໝູ່ຢູ່ພີ່ນ້ອງເອີຍ. ແຕ່ຜູ້ເອື້ອຍເຂົາແຈ້ງເບິດແລ້ວ. ໂດຍ ໂດຍ. ເອົາງົບເຕັມແລ້ວ. ເອົາແລ້ວພີ່ນ້ອງເນາະ. ໂອ້ຍ ຍັງດີເທົ່ານ້ອງເວົ້ານຳຊື່ໆເດ້ນີ້ນະ ເກງໃຈກັນຊື່ຈັກ ຫຼັງຈາກເວົ້ານຳກັນນີ້. ບໍ່ ຂ້ອຍແຮງມ່ວນແມ່ນບໍ່ ເວລາມີຄົນມາຖ່າຍຄລິບ ມີຄົນມາເວົ້ານຳຫັ້ນນະ. ມັນມີຄົນຄືກັບອ້າຍເຮັດນີ້ແຫຼະ. ໂດຍ ໂດຍ. ບ້ານນ້ອງນີ້ບໍ່ຄ່ອຍມີຜູ້ສາວແມ່ນບໍ່ ເບື້ອງນີ້ນະ. ໂດຍ. ກໍງຽບເຫງົາຈັ່ງຊີ້ແຫຼະ ກາງຄືນຫຍັງກໍບໍ່ໄດ້ມ່ວນບໍ່ໄດ້ຫຍັງ ມີແຕ່ນອນເຮືອນໃຜເຮືອນມັນ. ເບື້ອງຝັ່ງນີ້ບໍ່ໄດ້ຄ່ອຍມີຜູ້ສາວບໍ່ນະ? ແມ່ນ ເຖິງຊິມີແຕ່ເຂົາເຈົ້າຊິບໍ່ເນັ້ນຫຼິ້ນນຳກັນຫຼາຍ. ອັນນີ້ຕ່າງຄົນຕ່າງຫຼິ້ນໂທລະສັບຢ່າງດຽວ. ໂດຍ ໂດຍ ໜ້າຈໍໃຜໜ້າຈໍມັນແລ້ວກໍແລ້ວ. ແມ່ນ ແບບຢູ່ໃນເຮືອນແລ້ວກໍຫຼິ້ນໂທລະສັບເສີຍ. ໂດຍ ໂດຍ ເວົ້າງ່າຍໆກໍຄື ມີແຖວນີ້ກໍມີແຕ່ປອບຫັ້ນ ແລ້ວກໍອັນສາວຫຍັງ ສາວລ້ຽງ. ໂດຍ. ສາວລ້ຽງຫັ້ນເນາະ. ໂດຍ. ແລ້ວກໍມີໃຜອີກໃຫ້ລຸ້ນຊຸມໂຕ? ກໍມີຢູ່ໝູ່ ແຕ່ວ່າໝູ່ໄປເຮັດວຽກແລ້ວເດ້. ອໍ ໂດຍ ໂດຍ. ແລ້ວກໍນ້ອງລ້ຽງ ແຕ່ວ່ານ້ອງເພິ່ນໄປຮຽນແລ້ວ. ໂດຍ. ເອົາ ນ້ອງລ້ຽງລະໄປໃສລະ? ນ້ອງລ້ຽງຫັ້ນເພິ່ນກໍຢູ່ເຮືອນຄືກັນ. ນ້ອງສາວລະເດ້ບັດນີ້? ໄປຮຽນແລ້ວ. ໄປຮຽນຢູ່ໃສ? ໄປຮຽນພະຄຳພີຢູ່ວຽງຈັນ. ອໍ ຄືເພິ່ນໄປຮຽນເລື່ອງສາສະໜາຄຣິສຕຽນນີ້ເນາະ. ໂດຍ ໂດຍ. ອໍ ໂດຍ ໂດຍ ເພິ່ນໄປສຶກສາພີ່ນ້ອງເອີຍ. ໂດຍ. ເຂົາເອີ້ນໄບເບິນບໍ່? ຄຳພີໄບເບິນ ແມ່ນແຫຼະ. ແລ້ວກໍມາສອນຄົນໃນບ້ານນີ້ເນາະຫຼະເນາະ. ໂດຍ. ໂດຍ ໂດຍ ເວົ້າງ່າຍວ່າເພິ່ນໄປຮຽນຄຳພີຢູ່ວຽງຈັນເນາະ. ໂດຍ. ໝາຍຄວາມວ່າເຂດນີ້ກໍບໍ່ໄດ້ມີໃຜຫຼາຍຄົນຕິນີ້ຜູ້ສາວ. ໂດຍ. ຫຼັງນັ້ນເດ້ສະ? ຫຼັງນັ້ນບໍ່ມີ. ບໍ່ມີບໍ່? ມີແຕ່ຫຼັງຕິດເຮືອນຂ້ອຍນີ້. ເຮືອນຕິດເຈົ້າຈະມີນັ້ນລະເນາະ. ແມ່ນ. ເອົາເຮືອນຫຼັງໃໝ່ທີ່ເພິ່ນປຸກໃໝ່ນັ້ນບໍ່ໄດ້ມີຜູ້ສາວບໍ່? ບໍ່ມີ. ອັນນັ້ນຫັ້ນເປັນເອື້ອຍເຂົາເຈົ້າ ເປັນເອື້ອຍໃພ້. ອໍ ໂດຍ ໂດຍ ບໍ່ໄດ້ມີຜູ້ບ່າວມາເອີ້ນມາຫຼິ້ນບໍ່ ຍາມມື້ຄືນກະ ແມ່ນປານນັ້ນບໍ່ ປອບໂຕກະ? ແມ່ນ. ຄືຜູ້ອໍຢູ່. ກະມີແຕ່ລົມຢູ່ໃນໂທລະສັບ ຄັນມີຄົນຊິລົມ ແຕ່ກະບໍ່ໄດ້ມີຄົນລົມແລ້ວດຽວນີ້ນະ. ແຕ່ກີ້ກະມີຢູ່ ແຕ່ວ່າດຽວນີ້ກະບໍ່ມີ. ເວົ້າງ່າຍວ່າແຕ່ກີ້ນະລົມໃນໂທລະສັບ. ໂດຍ. ພໍມີລົມຢູ່ເນາະຫຼະເນາະ. ໂດຍ. ຊ່ວງຫຼັງໆມາເປັນແນວໃດ ມັນເຖົ້າມັນຫ່ຽວລົງບໍ່ ຫຼືວ່າແນວໃດ? ແມ່ນ ກະສ່ວນຫຼາຍລະເປັນຄົນແບບ ເຫັນບໍ່ຄ່ອຍມີວຽກອີ່ຫຍັງປານນີ້ຫັ້ນນະ. ເຮົາກໍບໍ່ໄດ້ໄປໃສ. ກໍບໍ່ໄດ້ຄ່ອຍໄດ້ຕອບແຊັດໃຜ. ຂະໜາດໝູ່ແຊັດມາກໍຍັງຄ້ານຕອບ. ໂດຍ. ອີ່ຫຼີ ບາງເທື່ອເນັດບໍ່ຄ່ອຍດີນຳ. ໂດຍ. ຊິຕອບກໍຍາກ. ແຕ່ກໍແປກເດ້ພີ່ນ້ອງເອີຍເນາະ ເວົ້າເຖິງວ່າເຂດອື່ນນະມີເບິດພີ່ນ້ອງເອີຍ ອັນວ່າອັນລັກສັນຍານເນາະ ຍົກຕົວຢ່າງວ່າບ້ານດົງເນາະ ມາຮອດສະແລວຫັ້ນກໍຍັງພໍໄດ້ຢູ່. ໄດ້. ແຕ່ເຂົ້າມາສະກີລຸ່ມ ມາຮອດສະກີເທິງນີ້ ຮອດບ້ານຊ້າງນີ້ມິດສະໝ້ອຍເລີຍພີ່ນ້ອງເອີຍ. ແມ່ນ. ເວົ້າງ່າຍວ່າມັນຫາເປັນຈຸດໆ ມີພໍໄດ້ແບບ ໄດ້ເດັກນ້ອຍຊີ້ນະ ໄດ້ແຕ່ຕອບ ສົມມຸດວ່າໂທຊື່ກໍຍັງຂາດໆຫາຍໆເນາະນາງເນາະ. ໂດຍ. ເພິ່ນຄືເຈົ້າຄືບໍ່ມາຕັ້ງສັນຍານຢູ່ແຖວນີ້ເນາະ? ກໍບໍ່ຮູ້ຄືກັນ. ມັນມີສາມສີ່ບ້ານນີ້ ບ້ານອັນນັ້ນ ບ້ານກະລັບນີ້ ບັດໄດ້ຢູ່ ບ້ານກະດັບ ບ້ານກະລັບມັນມາແຕ່ບ້ານອີ່ຫຍັງ ບ້ານອີ່ຫຍັງເຮີ້ຍ. ບ້ານຫົວສານ. ແມ່ນ ມັນມາແຕ່ທາງອັນວ່າບ້ານນີ້ພີ້ ຫົວສານ ຍັງມາ ອັນພໍໄດ້ຢູ່. ບ້ານເຮືອງຫັ້ນແຫຼະ ບ້ານຫົວສານ ແມ່ນແລ້ວ ບ້ານຫົວສານ. ທາງຂຶ້ນວ່າອັນປະໂລຂຶ້ນຫັ້ນ ບ້ານຫຍັງນະ? ບ້ານຫ້ວຍສານບໍ່ນາງ? ບ້ານ ແມ່ນບໍ່? ບໍ່ແມ່ນນະ ເລີຍເຮືອນອັນວ່າເຂົາສາວກໍມີໄປນະ ບ້ານຫຍັງວະ? ລືມຊື່ມັນນີ້ ບ້ານຫຍັງ? ບ້ານຫ້ວຍສານເນາະ. ແມ່ນ ແມ່ນແລ້ວ ບ້ານ ຊິແມ່ນຢູ່ບໍ່? ຈັ່ງວ່ານະ ເຕັງກໍບໍ່ຮູ້ ເຕັງກໍລືມແລ້ວ ປ້າຍມັນກໍລືມຊື່ບ້ານຫຍັງ. ໂດຍ. ອັນທີ່ເພິ່ນມາຕຳອັນໝາກເຜັດມື້ກີ້ນີ້ ໂປະໆຢູ່ຫັ້ນ ເພິ່ນຕຽມຂຶ້ນເຮືອນໃໝ່ບໍ່ນາງ? ແມ່ນ. ມື້ໃດເພິ່ນຂຶ້ນ? ມື້ອື່ນ. ໂອ້ ໂດຍ ໂດຍ. ເອົາ ເພິ່ນຄືບໍ່ເຫັນຕຽມການຕຽມງານຫຍັງໄວ້ ໜຶ້ງເຂົ້າໜຶ້ງນ້ຳເພິ່ນບໍ່ໜຶ້ງບໍ່ນາງ? ຕອນເຊົ້າພຸ້ນແຫຼະຈຶ່ງໄດ້ໜຶ້ງ. ອໍ ປະມານຕີ 3 ຕີ 4 ເພິ່ນໜຶ້ງເນາະ. ແມ່ນ ແຖວເຮືອນຈຸຂ້ອຍນີ້ກໍໄດ້ຊ່ອຍວຽກນຳ. ວ່າງ່າຍວ່າຄືແຖວນີ້ກໍໄປຊ່ອຍກັນ. ໂດຍ. ອັນນີ້ເພິ່ນເປັນລູກຫຼານອັນດຽວກັນບໍ່ກັບອັນແມ່ຕູ້ ແມ່ຕູ້ທີ່ຂາຍດິນໃຫ້ເຈົ້ານີ້ນະ? ແມ່ນ. ລູກໃພ້ເພິ່ນບໍ່ນາງ? ແບບວ່າເປັນລູກ ແບບລູກເພິ່ນແມ່ນບໍ່? ໂດຍ. ທີນີ້ລະເພິ່ນມີລູກອີກ ແລະລູກຂອງລູກເພິ່ນອີກ. ອໍ ຫຼານສາວເພິ່ນ ຫຼືວ່າຫຼານຊາຍເພິ່ນ ອັນນີ້ນະເນາະ. ໂດຍ ເປັນຫຼານຊາຍ. ອໍ ໂດຍ ໂດຍ ແລ້ວເພິ່ນເອົາເມຍແລ້ວເພິ່ນມາຕັ້ງຢູ່ນີ້. ໂດຍ. ໝ່ອງເຮືອນໄດ້ຕັ້ງແຕ່ກີ້ເປັນສະໜາມຕະກ້ໍເດ້ພີ່ນ້ອງເອີຍ ເຂົາເຈົ້າເຕະຕະກ້ໍແຕ່ກີ້ແຊວໆຢູ່ ລຸງມາແຕ່ 3-4 ປີທີ່ແລ້ວ. ແມ່ນ. ເຕະຕະກ້ໍຕະຫຼອດແຫຼະ. ໂດຍ. ອາຍະລາວຍັງແຂງແຮງຢູ່ບໍ່ ປອບ ຊຸມື້ນີ້? ກໍແຂງແຮງຢູ່. ກໍບໍ່ໄດ້ລົງ. ແລ້ວຊື່ອາຍະຫຍັງວະ ເຮົາລືມຊື່ເລີຍ. ອາຍະແດງ. ອາຍະແດງເນາະ. ໂດຍ. ອາຍະແດງພີ່ນ້ອງເອີຍ ບໍ່ໄດ້ແວະເຂົ້າຫາລາວແຕ່ຕັ້ງແຕ່ມື້ມາກັບນ້ອງປອບມື້ນັ້ນພຸ້ນແຫຼະ ແລ້ວກໍບໍ່ໄດ້ແວະຫາລາວເລີຍ. ຄ່ຳໆຊິໄປອາບນ້ຳໃສນາງ ຂໍອະນຸຍາດຖາມ? ອາບນ້ຳບ່ອນເຮືອນນ້າບ່າວ. ເຮືອນນ້າບ່າວເຈົ້ານີ້ບໍ່? ໂດຍ. ບໍ່ໄດ້ໄປອາບໝ່ອງເຈົ້າລ້າງໜໍ່ໄມ້ມື້ນັ້ນບໍ່ນາງ? ນ້ຳຢຸດແລ້ວ. ຮະ? ນ້ຳໄດເສຍແລ້ວ. ໄຫຼຕາຍແລ້ວ. ແມ່ນ. ບັດນີ້ໄປອາບຢູ່ນີ້ ອາບຢູ່ນີ້ໃນນ້ຳຫຍັງຊະນີ້ນະ? ນ້ຳໄດຄືກັນ. ນ້ຳໄດຄືກັນ. ໂດຍ. ໂອ້ ແຕ່ວ່າມັນຄົນລະຢ່າງກັນ. ໂດຍ. ເອົາ ໂອເຄ ປອບເອີຍ ຊັ້ນໄປ ຢ້ານວ່າເຈົ້າຫາອາບນ້ຳອາບໃນລູກຫຼ້າ. ໂດຍ. ມັນຄ່ຳມັນມືດຕື່ນຕາໄດ້ເດ້ເຮີ້ຍເນາະ. ໂດຍ. ບໍ່ໄດ້ມີຫຍັງມາຝາກ ມີແຕ່ໝາກກ້ຽງແຫຼະມາຝາກກັບນ້ອງເພິ່ນ. ຂອບໃຈແລ້ວ ແຕ່ວ່າຂ້ອຍເສຍດາຍ ອັນຂ້ອຍບໍ່ໄດ້ກິນ. ແຕ່ກໍບໍ່ເປັນຫຍັງ ນ້ອງກັບແມ່ໄດ້ກິນກໍດີໃຈແລ້ວ. ດີໃຈແລ້ວເນາະນາງເນາະ. ຂ້ອຍຫັ້ນຊິອ່ອນເພຍໜ້ອຍໜຶ່ງ ເພາະວ່າຂ້ອຍເມື່ອຍ. ເມື່ອຍ ເມື່ອຍກໍພັກຜ່ອນຫຼາຍໆນາງເອີຍ. ໂດຍ ຢູ່ຊື່ໆກໍເມື່ອຍ. ໂດຍ. ບໍ່ແມ່ນວ່າເມື່ອຍຍ້ອນທີມງານມາຖ່າຍຄລິບນຳແຮງມ່ວນ. ໂດຍໆ. ແຕ່ວ່າທີ່ຂ້ອຍເມື່ອຍນີ້ນະ ເພາະວ່າຍ້ອນຂ້ອຍກິນຢານີ້ນະ. ມັນກິນແລ້ວມັນແຮງຢູ່ບໍ່ນາງ? ມັນຮູ້ສຶກວ່າເຮົາເພຍບໍ່? ເພຍ ເພາະວ່າຍ້ອນຫຍັງ ເຮົາບໍ່ໄດ້ກິນເຂົ້າເລີຍເດ້ ເຮົາກິນ ມັນອົດຫຼາຍຢ່າງ. ໂດຍ. ຕາຍ ກຳລັງວ່າຊິມື້ອື່ນວ່າຊິຕົ້ມມັນພະໂລ້ຕີນໄກ່ມາຢູ່ ກໍບໍ່ໄດ້ກິນແລ້ວຊັ້ນນະ ມື້ອື່ນນີ້. ເສຍໃຈ. ກຳລັງວ່າຊິເຮັດແບບພະໂລ້ຕີນໄກ່ ອັນວ່າມາຝາກອ້າຍປອບຢູ່ ພີ່ນ້ອງເອີຍ ມື້ອື່ນນີ້ວ່າ ເພິ່ນວ່າ ມື້ໜ້າເຮັດໃຫ້ກິນແດ່ລຸງ ລຸງເດີ ມື້ໜ້າວັນເສົາເຮັດໃຫ້ກິນແດ່ເດີ. ວັນເສົາບໍ່? ແມ່ນ. ເອົາ ກໍຊັ້ນບໍ່ເຮັດດອກມື້ອື່ນ ມື້ໜ້າ ມື້ໂຕເສົາກ່ອນ ລຸງຊິເຮັດໃຫ້ກິນກໍໄດ້ຊັ້ນມາ. ອີ່ຫຼີຕິ? ເອົາອີ່ຫຼີ. ຕອນແລກຕັ້ງໃຈໄວ້ວ່າຊິເຮັດກິນໄດ້ ຄິດຢາກໄດ້ ພີ່ນ້ອງ ເວົ້າງ່າຍຊະ ແຕ່ວ່າຄັນເຮັດແລ້ວ ຄັນເຫັນລຸງນີ້ກໍແປກ ເປັນຄົນທີ່ແປກ ແບບວ່າສົມມຸດວ່າເຮົາເຮັດກິນແລ້ວ ເຮົາຕ້ອງເຮັດເພື່ອຄົນອື່ນນຳຊີ້ນະນາງ ວ່າຢາກໃຫ້ຄົນອື່ນຊິມຊີ້ນະ. ເອົາ ຢາກໃຫ້ໝູ່ຮູ້ວ່າ ສີມືຕົວເອງນີ້ບໍ່ທຳມະດາ ຫຍັງຊີ້ນະ. ພໍດີເລີຍ ເຮົາກໍໄດ້ຫວານປາກນຳ. ໂດຍ. ຄັນເປີດຮ້ານອາຫານນີ້ ຈັກວ່າພໍໄດ້ບໍ່ຈັກເນາະ ປອບເນາະ. ຂ້ອຍຊິໄປເປັນພະນັກງານກ່ອນ ຊິໄດ້ກິນຄູ່ມື້ຂອງຫຼາຍໆສິ່ງຫຼາຍຢ່າງທີ່ ໂດຍ ເຮົາເຮັດເປັນໝໍ້ເປັນໝໍ້ໄວ້ແລ້ວ ຂາຍມື້ໜຶ່ງມື້ໜຶ່ງເບິດໄດ້ ປອບເອີຍ ລຸງຄິດວ່ານະ. ໂດຍ. ເນາະ. ໂດຍ. ເຮົາເຮັດແບບວ່າກັບເຂົ້າໄທຊີ້ນະ ແບບວ່າ ແຕ່ວ່າລຸງເຮັດມັນຜ່ານຢູ່ບໍ່ນາງ? ຜ່ານ. ແຊບບໍ່? ໂດຍ ສຳລັບປາກຂ້ອຍລະ. ໂດຍ ໃຜກໍວ່າແຊບ ໂອເຄ ຊັ້ນວ່າ ຄັກຢູ່ ຊັ້ນວ່າ. ໂດຍ ໂອເຄ ຊັ້ນນາງ ເອົາ ມີແຕ່ວ່າມື້ໜ້າ ດຽວເຈົ້າເຊົາແລ້ວລຸງຊິເຮັດມາຝາກ. ຈ້າ ເວົ້າແທ້ເດີ. ເອົາແທ້ ເວົ້າແທ້ອີ່ຫຼີ. ຂ້ອຍຊິທວງເດີ. ເອີ ທວງໂລດນະ ບໍ່ລືມດອກ ອີ່ຫຼີ ຕັ້ງໃຈໄວ້ວ່າຄິດຢາກກິນຢູ່ເດ້ນີ້ນະ. ໂດຍ ຂອບໃຈເດີ. ໂອເຄ ເອົາລະ ບາຍບາຍ ເອົາ ສະບາຍດີເດີນ້ອງເດີ. ໄປແລ້ວພີ່ນ້ອງເອີຍ ຄ່ຳມືດແລ້ວ ນ້ອງເພິ່ນຊິອາບນ້ຳລະ.